ສະບາຍດີທ່ານຜູ້ຊົມ, ມື້ນີ້ທາງທີມງານອອນລາຍໜັງສືພິມວຽງຈັນໃໝ່ ວຽງຈັນທຸລະກິດສັງຄົມຂອງພວກເຮົາ ໄດ້ນຳທ່ານຜູ້ຊົມມາຕິດຕາມພາບບັນຍາກາດຂອງການປິດກອງປະຊຸມຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ໄດ້ດຳເນີນມາເປັນເວລາ 2 ວັນ ແລະ ວັນທີ 26 ກັນຍາ 2025 ເປັນມື້ທີ່ປິດລົງດ້ວຍຜົນສຳເລັດອັນຈົບງາມ. ກອງປະຊຸມຄັ້ງປະຖົມມະລຶກ ເລືອກຕັ້ງເອົາຄະນະບໍລິຫານງານພັກນະຄອນຫຼວງວຽງຈັນ ຈຳນວນ 41 ສະຫາຍ, ຍິງແປດສະຫາຍ, ເລືອກເອົາຄະນະປະຈຳພັກປະກອບມີ 13 ສະຫາຍ, ຍິງສອງສະຫາຍ, ເລືອກເອົາເລຂາ, ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ໜຶ່ງສະຫາຍ, ປະລິນຍາເອກ ອານຸພາບ ຕຸນລະລົມ ເປັນເລຂາຄະນະບໍລິຫານງານພັກ, ສອງ ສະຫາຍ ປະລິນຍາເອກ ອາດສະພັງທອງ ສີພັນດອນ ເປັນຮອງເລຂາຄະນະບໍລິຫານງານພັກ, ສາມ ສະຫາຍ ສິລິລາດ ທົງສິນ ທອງເພັງ ເປັນຮອງເລຂາຄະນະບໍລິຫານງານພັກ, ເລືອກເອົາສະຫາຍ ບຸນເພັງ ສີນາວົງພອນ ເປັນປະທານກວດກາພັກ ແລະ ເລືອກອີກສີ່ສະຫາຍເປັນຮອງປະທານກວດກາ. ພ້ອມນີ້ຜູ້ແທນກອງປະຊຸມໃຫຍ່ໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກເອົາຜູ້ແທນສົມບູນສຳຮອງ ເຂົ້າຮ່ວມກອງປະຊຸມຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ເລືອກເອົາຜູ້ແທນສົມບູນ 36 ສະຫາຍ, ສຳຮອງຫົກສະຫາຍ. ພິເສດໃນກອງປະຊຸມຄັ້ງນີ້, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີຄຳເຫັນໂອ້ລົມຕໍ່ກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ຕື່ມອີກ. ໃໝ່ ລ້ວນແຕ່ໄດ້ສ່ອງແສງໃຫ້ເຫັນເຖິງພະນັກງານການນຳທີ່ເປັນຫົວຈັກຫຼັກແຫຼ່ງແກ່ນສານ ທີ່ໄດ້ມີບົດຮຽນໃນການນຳພາຊີ້ນຳຕົວຈິງມາແລ້ວ. ໃນການເລືອກຕັ້ງເອົາບັນດາສະຫາຍເຫຼົ່ານັ້ນເຂົ້າໃນຄະນະພັກຂອງນະຄອນຫຼວງວຽງຈັນ ທີ 7 ຂອງຄະນະອົງຄະນະພັກ. ກອງປະຊຸມຍັງໄດ້ກຳນົດວິໄສທັດ, ທິດທາງ, ໜ້າທີ່, ຈຸດສຸມໃນການນຳພາອົງຄະນະພັກ ເພື່ອແນໃສ່ສືບຕໍ່ນຳພາການພັດທະນານະຄອນຫຼວງວຽງຈັນຮອບດ້ານ ໃຫ້ເຕີບໃຫຍ່ຂະຫຍາຍຕົວໄດ້ໜັກແໜ້ນ ເຂັ້ມແຂງຂຶ້ນຕື່ມຢ່າງຍືນຍາວ.